ກັບສະບາຍດີເນາະທຸກຄົນເນາະ, ມື້ນີ້ຈະວ່າມາຖ່າຍສະຖານທີ່ແຫ່ງໜຶ່ງເນາະ, ແຕ່ວ່າບໍ່ໄດ້ມາຖ່າຍດົນແລ້ວ ກະເປັນມະລຸກຸນຊີເນາະ ທີ່ຖ່າຍໃຫ້ທຸກຄົນໄດ້ເບິ່ງເນາະ ວ່າມີນັກທ່ອງທ່ຽວ ຫຼືວ່າຄົນມາຫຼິ້ນນ້ຳເນາະ ວ່າໜ້ອຍຫຼາຍສ່ຳໃດ. ຈະເປັນມະລຸກຸນເນາະ ແຕ່ໜຶ່ງ ໄປທຸກຄົນ ຈະພາທຸກຄົນເນາະ ເຂົ້າໄປເບິ່ງທາງດ້ານໃນ. ໂອ້ ມະລຸກຸນຊີເນາະ ຈະເຫັນນັກທ່ອງທ່ຽວມາທ່ຽວມາຫຼິ້ນວ່າຫຼາຍ, ຈະເຫັນລົດເນາະ ມາສົ່ງນັກທ່ອງທ່ຽວ ຈະເປັນລົດຕຸກໆແບບນີ້ຫຼາຍຄັນເລີຍ. ຫຼືວ່າເອີ້ນຢ່າງໜຶ່ງກະມະລຸກຸນຊີ ຈະເຫັນນັກທ່ອງທ່ຽວທາງປະເທດຊາວຢູໂຣບນະ ແຕ່ວ່າໃນການມາອາບນ້ຳ ຫຼືວ່າມາທ່ຽວ ສ່ວນຫຼາຍຈະ ນັກທ່ອງທ່ຽວສ່ວນຫຼາຍຈະມັກມາອາບນ້ຳເນາະ ໃນສະຖານທີ່ແຫ່ງນີ້ຈະ ຖືວ່າຄຶກຄື້ນຫຼາຍ. ມື້ນີ້ເນາະ ຈະເຫັນອາກາດແຕ່ວ່າຄຶ້ມຟ້າຄຶ້ມຝົນເນາະ ແຕ່ວ່າເປັນຟ້າບົດ. ໂອ້ ຈະເຫັນນັກທ່ອງທ່ຽວມາຂີ່ສະລິງເນາະ ແຕ່ວ່າມາຫຼິ້ນ ມາອາບນ້ຳແບບນີ້ໄດ້ທຸກມື້ເລີຍໃນສະຖານທີ່ມະລຸກຸນຊີ. ສ່ວນຫຼາຍຈາກປະເທດຊາວຢູໂຣບນະ ຈະມັກບັນຍາກາດທີ່ວ່າເປັນນ້ຳແບບນີ້ ຫຼືວ່າເປັນທຳມະຊາດແນວນີ້. ຈະເປັນກອງເບັງເນາະ ທີ່ວ່າໃຫ້ເຊົ່າ ໃຫ້ນັກທ່ອງທ່ຽວອາບ. ໂອ້ ເປັນນ້ຳໃສໆແບບນີ້ທຸກຄົນເອີຍ. ຈະມີປາເດ້ເນາະ ເປັນປາທຳມະຊາດທີ່ວ່າເພິ່ນອະນຸລັກແມ່ນ. ຕ່າງປະເທດຈະມັກແບບນີ້ເນາະ ໃນການຂີ່ສະລິງ ເພາະວ່າມັກການທ້າທາຍເດ້ ວ່າໃນການໂຫນສະລິງ. ຈະມີຮ້ານຄ້າແບບນີ້ ແຕ່ວ່າຮອງຮັບນັກທ່ອງທ່ຽວ ສ່ວນຫຼາຍຈະໄດ້ຂາຍດີເປັນໝາກໄມ້ເນາະ ເປັນປັ່ນໝາກໄມ້ ເປັນຂະໜົມ ແລ້ວກໍເຄື່ອງດື່ມ. ຈະມີທັງຜູ້ຍິງຜູ້ຊາຍເນາະ ວ່າມັກໃນການໂຫນສະລິງແບບນີ້ເລີຍ. ຈະເປັນເວລາທີ່ວ່າ ທີ່ບ່າວແພງມາຖ່າຍເນາະ ໃນສະຖານທີ່ແຫ່ງນີ້ກະ 11 ໂມງ ຈະເປັນຕອນສວຍເນາະ ຖ່າຍທຸກຄົນໄດ້ເບິ່ງເນາະ ແຕ່ວ່າ ໂອ້ ນັກທ່ອງທ່ຽວຫຼາກຫຼາຍປະເທດທີ່ວ່າມາທ່ຽວ ແລ້ວຫຼິ້ນ ແລ້ວອາບນ້ຳເນາະ. ໂອ້ ວຽກຂອງເຮົາເນາະ ໃນປີ 2026 ເນາະ ການດຶງດູດນັກທ່ອງທ່ຽວມາທ່ອງທ່ຽວໃນສະຖານທີ່ຕ່າງໆ ໃນແຖບໂຕເມືອງວັງວຽງ ຖືວ່າຄຶກຄື້ນຫຼາຍເນາະ. ວ່າວັງວຽງພວກເຮົາກໍດຶງດູດດ້ວຍນັກທ່ອງທ່ຽວຫຼາຍປະເທດ. ເປັນແມ່ນ້ຳທີ່ວ່າທຳມະຊາດເນາະ ໃນການອອກຈາກຜາຫີນ ກໍມີຫ້ວຍອອກເນາະ ທຸກຄົນເນາະ ເພິ່ນຈະສ້າງເປັນສະແບບນີ້ໃຫ້ຮອງຮັບນັກທ່ອງທ່ຽວ. ໃນການມາທ່ຽວເນາະ ໃນສະຖານທີ່ແຫ່ງນີ້ ຜູ້ໜຶ່ງຈະ 20,000 ກີບ ໃນການເຂົ້າມາທ່ອງທ່ຽວ ຫຼືວ່າມາຫຼິ້ນມາອາບນ້ຳເນາະ ແລ້ວກໍມາພັກຜ່ອນ. ທຸກຄົນເນາະ ອາກາດມັນຈະເຢັນສະບາຍເນາະ ຄ່ອນຂ້າງຈະມີຝົນ ເພາະວ່າໃນໄລຍະເດືອນ 2 ເດືອນ 3 ນີ້ຈະມີຝົນທີ່ວ່າຕົກລົງມາ. ຈະມີອາກາດທີ່ວ່າຄຶ້ມຟ້າຄຶ້ມຝົນເນາະ. ຕ່າງປະເທດເນາະ ຈະມັກບັນຍາກາດແບບນີ້ທຸກຄົນ ແຕ່ວ່າມີຕຽງນອນໃຫ້ເຂົາເຈົ້າເນາະ ໃນການອາບນ້ຳແລ້ວຈະມາພັກຜ່ອນ ແລ້ວກໍມານອນ ແລ້ວກໍມາຫຼິ້ນເນາະ ພູດຄຸຍລົມກັນ ນັ່ງຄຸຍ. ຍິງທັງຜູ້ຊາຍເນາະ ຈະເປັນຜູ້ອາວຸໂສທີ່ວ່າເດີນທາງເຂົ້າມາເນາະ ຈະເປັນຕ່າງປະເທດ ສ່ວນຫຼາຍຈະເປັນອາເມລິກາທີ່ວ່າເດີນທາງມາ ມາທ່ອງທ່ຽວ. ມື້ນີ້ຖືວ່າເປັນອາກາດທີ່ວ່າດີເນາະ ທີ່ວ່າບໍ່ຮ້ອນທຸກຄົນ ເປັນອາກາດທີ່ວ່າບົດເນາະ ມີຝົນເລັກນ້ອຍ ຝົນກໍເລີ່ມຕົກປ່ອຍບາງມາ ແຕ່ກໍບໍ່ເປັນອຸປະສັກໃນການທ່ອງທ່ຽວເນາະ ແຕ່ວ່າຕ່າງປະເທດນີ້ ມັກບັນຍາກາດແບບນີ້ທຸກຄົນເອີຍ. ມະລຸກຸນຊີເນາະທຸກຄົນເນາະ ກໍ ໂອ້ ດຶງດູດນັກທ່ອງທ່ຽວໃນແຕ່ລະມື້ຈະບໍ່ຂາດສາຍເລີຍ. ຈະເປັນວັນເສົາວັນອາທິດເນາະ ຫຼືວ່າເປັນວັນຫຍັງ ນັກທ່ອງທ່ຽວຈະມີຫຼາຍ ວ່າເຕັມໄປດ້ວຍຜູ້ຄົນເນາະ ໃນການທ່ອງທ່ຽວໃນແຕ່ລະມື້ທຸກຄົນເອີຍ. ກໍນ້ຳຈະເປັນສີຟ້າແບບນີ້ເນາະ ແຕ່ວ່າຕ່າງປະເທດຈະມັກແບບນີ້. ມາສະຖານທີ່ແຫ່ງນີ້ແລ້ວ ຢາກມັກໂຫນສະລິງ. ໂອ້ ຕີລັງກາເລີຍ. ວັງເພີເນາະ ຫຼືວ່າມະລຸກຸນຊີ ຈະຕັ້ງຢູ່ທີ່ບ້ານຊ້າງ ເມືອງວຽງແຂວງວຽງຈັນເນາະ. ໃນການເຂົ້າມາໃນສະຖານທີ່ແຫ່ງນີ້ ໄລຍະທາງກໍປະມານ 12 13 ກິໂລ ຈະມາເຖິງເນາະ ໃນສະຖານທີ່ວ່າເປັນວັງເພີ.